ອີກໜຶ່ງບັນຍາກາດທີ່ທີມງານຊ່ອງຢູທູບສະຫວັນບັນນາໄດ້ພາ FC ມາຮັບຊົມໃນແບບຊິ ໃນຄ້າຍຄ່ຳຍາມແລງ ຖືວ່າບໍ່ແມ່ນຍາມ ຊາວໜຸ່ມອື່ນໆ ກຳລັງເຂົ້າມາຢູ່ໃນນີ້ ມາເລາະມາຊົມມາກິນອາຫານ ກໍຖືວ່າໄດ້ກຳລັງມາສັ່ງອາຫານ ກໍຈະເປັນຍຳຕາມໃຈເພິ່ນວ່າ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ FC. ມື້ນີ້ຂ້າພະເຈົ້າຈະນຳພາຜູ້ຊົມໄປຮັບຊົມບັນຍາກາດຕະຫຼາດກາງຄືນບຶງທາດຫຼວງ ທີ່ຂ້າພະເຈົ້າກໍບໍ່ໄດ້ມານີ້ເກືອບ 1 ເດືອນແລ້ວ. ມື້ນີ້ກໍເປັນວັນທີ 25 ເດືອນ 7 2026 ຄ້າຍຄ່ຳຍາມແລງ ທີ່ວ່າຈະນຳພາຜູ້ຊົມຮັບຊົມບັນຍາກາດຕະຫຼາດຂອງກິນສຸກ ຫຼືວ່າເປັນຕະຫຼາດກາງຄືນຢູ່ທີ່ບຶງທາດຫຼວງ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າມາຢູ່ທາງແຄມທາງ ແລ້ວຈະພາຜູ້ຊົມພຸ້ນແຫຼະ ເຂົ້າໄປພຸ້ນ ໄປເບິ່ງວ່າຈະມີຜູ້ຄົນມາໃຊ້ບໍລິການ ມາຊົມທ່ຽວຢູ່ໃນຕະຫຼາດຢູ່ທີ່ບຶງທາດຫຼວງນີ້ບໍ່. ໄປຮັບຊົມເພິ່ນ ກໍຈະໄປຕິດຕາມຮັບຊົມ. ກໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນາ FC ເພື່ອຈະໄດ້ຮັບຂໍ້ມູນຂ່າວສານອັບເດດວິດີໂອມາໃຫ້ຜູ້ຊົມໄດ້ຮັບຊົມ. ໄປ ຍ່າງໄປເບິ່ງວ່າຈະມີຄົນຫຼາຍບໍ່. ກໍຖືວ່າຕອນນີ້ໄດ້ຍ່າງເຂົ້າມາໃນນີ້ແຫຼະ ໃກ້ໆຈະຮອດພຸ້ນ ຈະເປັນບ່ອນຕະຫຼາດ. ກໍຖືວ່າເກືອບເດືອນປາຍແລ້ວ ທີ່ຂ້າພະເຈົ້າບໍ່ໄດ້ມາທາງເສັ້ນນີ້. ກໍອີກໜຶ່ງຈຸດເດ້ ບຶງທາດຫຼວງກໍເປັນຖະໜົນສອງຊ່ອງຢູ່ທາງຂອບນອກພຸ້ນ. ເພິ່ນປ່ອຍ ຕອນນີ້ເພິ່ນປ່ອຍໃຫ້ລົດແລ່ນອ້ອມພຸ້ນ ຂ້າມໄປທາງໂນນຫວາຍ. ຈຸດນີ້ຈະເປັນຈຸດທີ່ວ່າຄົນແລ່ນອອກກຳລັງກາຍ ໄປໆມາໆນີ້ມີຫຼາຍຄົນໃນທຸກໆມື້ ເປັນວັນຈັນຫາວັນອາທິດທີ່ເຫັນຢູ່ໃນນີ້ ນີ້ສັງເກດມາແລ່ນອອກກຳລັງກາຍໃນຍາມຫົວແລງ. ບັດນີ້ຈະເຂົ້າໄປເລີ່ມເບິ່ງຈຸດຕະຫຼາດຂອງກິນສຸກ ຫຼືວ່າຈະເປັນຕະຫຼາດກາງຄືນ ຫຼືວ່າໄນມາເກັດທາດຫຼວງ ຫຼືວ່າປະມານນີ້. ໃນຈຸດນີ້ກໍຖືວ່າເຂົ້າມາ ຈະມີຫຼາຍຫ້າງຮ້ານເລີ່ມມາຢູ່ແລ້ວເດ້ນີ້. ກໍຖືວ່າເປັນອີກໜຶ່ງບັນຍາກາດທີ່ເປັນຕະຫຼາດຢູ່ໃຈກາງນະຄອນຫຼວງວຽງຈັນນີ້ເອງ, ໂດຍສະເພາະແມ່ນຮອງຮັບນັກທ່ອງທ່ຽວ ຫຼືວ່ານັກແລ່ນທີ່ມາຢູ່ໃນບຶງທາດຫຼວງເອງ. ກໍຖືວ່າພໍມື້ໃດຝົນບໍ່ຕົກ ເພາະວ່າຍາມນີ້ກໍເປັນຍາມຝົນເດ້ ເດືອນ 7 ເດືອນ 7 2026 ຍາມຝົນ ແລ້ວກໍພໍຝົນບໍ່ຕົກກໍພໍມາ ພໍເລາະ ພໍຊົມເດ້ ຢູ່ນີ້ ພໍຊົມ ເພາະວ່າຢ້ານຝົນຕົກແລ້ວກໍຄົນກໍບໍ່ມາ. ຖືວ່າຫຼາຍຫ້າງຮ້ານເດ້ນີ້ ທີ່ຍັງບໍ່ທັນໄດ້ມີພໍ່ຄ້າຊາວຂາຍທີ່ເຂົ້າມາຈັບຈອງ ຫຼືວ່າມາຂາຍເຄື່ອງຢູ່ໃນນີ້, ແຕ່ເພິ່ນກໍເປັນການກະກຽມໄວ້ແຜນໄວ້ໃນອະນາຄົດແຫຼະ. ອາດຈະມີພໍ່ຄ້າຄົນໃດທີ່ມີເງື່ອນໄຂຄວາມສະດວກທີ່ວ່າຈະມາເປີດຮ້ານຄ້າຂາຍ ກໍມາຈັບມາຈອງບູດຂອງເພິ່ນທີ່ໄດ້ກະກຽມຢູ່ໃນນີ້ແລ້ວ. ນີ້ພຸ້ນ ໃນສ່ວນທາງເບື້ອງນີ້ ຄົນຍ່າງອອກກຳລັງກາຍ ເປັນຕາມ່ວນໄດ້ຫຼາຍຄົນເດ້ ຫຼາຍຄົນຍ່າງກໍຖືວ່າມ່ວນ. ນີ້ເພິ່ນກໍຈະມີການປະກາດຢູ່ໃນບອສຂອງເພິ່ນ ກໍຈະມີຕະຫຼາດກາງຄືນບຶງທາດຫຼວງ ກໍຈະມີພື້ນທີ່ວ່າງໃຫ້ເຊົ່າກວ້າງຂວາງເດ້ ຈະມີໂປຣໜ້າຝົນຫຼຸດຢູ່ 50 ເປີເຊັນເດ້. ຫຼຸດ 50 ເປີເຊັນໃນໄລຍະລະດູຝົນ FC ກໍຖືວ່າເຂົ້າມາຮັບຊົມ ມາເບິ່ງ ມາຕິດຕໍ່ໃນຕະຫຼາດເພິ່ນໄດ້. ນີ້ເຂົ້າມາກໍຈະເຫັນປ້າຍ ຕະຫຼາດກາງຄືນບຶງທາດຫຼວງ ຫຼືວ່າທາດຫຼວງເລກໄນມາເກັດ ບາຍຊູຢິງ ກໍຖືວ່າມິນິມາດ ກໍຈະມີຄວາມມີເກັດ ສັງເກດບໍ່ ຕະຫຼາດກາງຄືນບຶງທາດຫຼວງ ທາດຫຼວງເລກໄນມາເກັດ ບາຍຊູຢິງ. ໄປ ບັດນີ້ລົງໄປທາງເບື້ອງລຸ່ມ ວ່າຈະມີຫຼາຍຫ້າງຮ້ານໄໝ. ໂອ້ ລົງມາກໍຈະເຫັນເປັນຈຸດໜຶ່ງທີ່ວ່າເປັນບ່ອນຖ່າຍຮູບໄດ້ຢູ່ໃນເບື້ອງນີ້. ເບື້ອງຊ້າຍນີ້ກໍຈະເປັນບ່ອນ ໂອ້ ເພິ່ນກໍມີ ເພາະວ່າຂ້າພະເຈົ້າກໍບໍ່ໄດ້ມາເກືອບເຂົ້າ 2 ເດືອນແລ້ວບໍ ປະມານນີ້ແຫຼະ ເກືອບ 2 ເດືອນລະ. ມາສັງເກດເພິ່ນກໍໄດ້ມີການຕົບແຕ່ງເປີດ ຕອນນັ້ນຂ້າພະເຈົ້າມາຕອນ 4 ຫົວແລງນະ ແຕ່ບໍ່ໄດ້ມາຕອນເວລານີ້. ຕອນນີ້ເພິ່ນກໍໄດ້ມີການເປີດໄຟເຂົ້າມາ ຮ້ານແລກແຫ່ງໝານ ຢູ່ທາງນີ້ກໍຈະເປັນຮ້ານມິນິມາດຊູຢິງ. ບາດນີ້ຈະເດີນທາງໄປທາງເບື້ອງນີ້ ຈະເລາະອອກໄປບ່ອນນີ້ລະພຸ້ນ ໄປຈຸດນັ້ນທີ່ວ່າເພິ່ນຂາຍອາຫານຂອງກິນ ບໍ່ວ່າຈະເປັນອາຫານປະເພດອາຫານທະເລບໍ ອາຫານລາວ ກໍໄປເບິ່ງໃກ້ໆກ່ອນ. ມາຈຸດນີ້ກໍຈະເປັນ ເພິ່ນໄດ້ຕົບແຕ່ງນ້ຳພຸນ້ອຍ ໂອ້ ສວຍງາມ. ອີກໜຶ່ງບັນຍາກາດທີ່ທີມງານຊ່ອງຢູທູບສະຫວັນບັນນາໄດ້ພາ FC ມາຮັບຊົມໃນແບບຊິ ໃນຄ້າຍຄ່ຳຍາມແລງ ຖືວ່າບໍ່ແມ່ນຍາມແລງລະ ຄືມາຮອດຕອນນີ້ກໍຖືວ່າເປັນກາງຄືນແລ້ວ. ຕອນນີ້ກໍເວລາເກືອບ 19 ໂມງຂອງວັນທີ 25 ເດືອນ 7 ປີ 2026. ໄປ ບັດນີ້ຈະໄປພຸ້ນ ໄປເບິ່ງນຳກັນວ່າຄຶກຄື້ນປານໃດ. ກໍຖືວ່າຈຸດນີ້ ແມ່ນຮ້ານແລກແຫກໝານ ຢູ່ທາງເບື້ອງນີ້ກໍຈະເປັນຮ້ານທີ່ວ່າຂາຍລະບາຍສີ. ສ່ວນຫຼາຍກໍຈະເປັນເດັກໆແຫຼະທີ່ວ່າມັກໃນການລະບາຍສີ. ຢູ່ດົນບໍ່ໄດ້ ເພາະວ່າຢ້ານຜິດກົດ ມີເດັກນ້ອຍຫຼາຍ ວ່າສະແດງຄວາມເຫັນບໍ່ໄດ້ຢູ່ໃນຊ່ອງນະ ກໍເລີຍວ່າເບິ່ງແບບເພີນໆຜ່ານໆ. ນີ້ກໍຈະເປັນຮ້ານລະບາຍສີ ເປັນຮ້ານແລກແຫກໝານຢູ່ໃນໂຊນເບື້ອງແຄມບຶງ ສ່ວນບ່ອນນັ້ນກໍເປັນບຶງ. ຢູ່ໃນແດນກາງນີ້ເພິ່ນກໍໄດ້ມີການກະກຽມໂຕະ ເປັນໂຕະ ເປັນໂຕະເປັນຕັ່ງ ເພື່ອຮອງຮັບຜູ້ຄົນທີ່ມາໃຊ້ບໍລິການ ຫຼືວ່າມາເລາະມາກິນຢູ່ໃນນີ້. ມາຮ້ານນີ້ກໍຈະເປັນຮ້ານຂາຍໝາກພ້າວ. ຂ້າພະເຈົ້າຈະພາຜູ້ຊົມໄປເລາະທາງເບື້ອງນີ້ນີ້ກ່ອນ. ໂອ້ ມີສຽງເພງໃນນີ້ ໜ້າຈະເປັນສຽງທີ່ຕິດລິຂະສິດບໍ່ຈັກ ແກບັນທຶກໄປກ່ອນ ຖ້າວ່າຜິດເຮົາກໍລົບອອກເທົ່ານັ້ນ. ນີ້ກໍຈະເປັນຮ້ານ Feel Good Menu. ອໍ ເປັນຮ້ານ Feel Good. ໄປເດີນທາງຕໍ່ໄປບັດນີ້. ນີ້ກໍຈະເປັນຮ້ານຂາຍ ໂອ້ ສະຫຼັດ ສະຫຼັດຄຣີມ. ອໍ ແຕ່ວ່າການຕົບແຕ່ງຂອງເພິ່ນນີ້ມີຫຼາກຫຼາຍ ມັກແບບໃດໃຫ້ເພິ່ນຈັດໃຫ້. ກໍຈະເປັນສະຫຼັດຄຣີມວ່າ 15,000 ກີບ. ມື້ພັກມື້ຜ່ອນເດ້ ເປັນວັນເສົາ ວັນເສົາວັນທີ 25 ເດືອນ 7 2026 ກໍຖືວ່າເປັນບາງມື້ບໍ່ ຫຼືວ່າແນວໃດ. ຈະເປັນລູກຊີ້ນ ເພິ່ນຂາຍຢູ່ໃນນີ້ ຄືວ່າເປັນຕາແຊບຕານົວ ເອັຟຊີເອີຍ ກໍຖືວ່າມາຮັບຊົມຮັບຊື້ໄດ້ຢູ່ໃນຕະຫຼາດກາງຄືນບຶງທາດຫຼວງທີ່ນະຄອນຫຼວງວຽງຈັນ. ມາຮ້ານນີ້ກໍຈະເປັນຮ້ານຂາຍ ເຂົ້າປຽກແຊບ ເຈ້ມຸກວັນ ເປັນເຂົ້າປຽກແຊບ. ອໍ ເປັນຮ້ານຂາຍເຂົ້າປຽກແຊບ ຮ້ານເຂົ້າປຽກແຊບເຈ້ມຸກວັນ ນີ້ຄົນຂາຍຢູ່ໃນນີ້. ເດີນໄປເລື້ອຍໆ ນີ້ກໍຈະເປັນຮ້ານປັ່ນໝາກໄມ້ ຈະເປັນໝາກໄມ້ສາລະພັດປັ່ນ ມັກແບບໃດ ບໍ່ວ່າຈະເປັນເມນູສະຕໍເບີຣີ ໝາກມ່ວງ ໂຢເກີດ ໝາກພ້າວອື່ນໆ ກໍຖືວ່າເປັນສາລະພັດປັ່ນ. ມາຮອດນີ້ກໍຈະເປັນຮ້ານຕຳແຊບ ນີ້ກໍຈະມີເມນູຕີນໄກ່ ຕຳເສສວນ ຕຳກຸ້ງ ຕຳປູມ້າ ໂອ້ ຄົບພຽບສາລະພັດຕຳ ເມນູຂອງເພິ່ນຄືວ່າຫຼາຍຢູ່ໃນໃນ ຈະມີຕຳກຸ້ງ ປູມ້າ ຫອຍແຄງ ແຊລມອນ ອື່ນໆ ເມນູເກືອບ20 ກວ່າເມນູ ຖືວ່າຫຼາຍ. ມາສັ່ງມາກິນນຳເພິ່ນໄດ້ຢູ່ຮ້ານນີ້. ກະຕອນນີ້ຂ້າພະເຈົ້າກໍໄດ້ຍ່າງກັບມາທາງນີ້ ກໍຈະໄດ້ສຸດສິ້ນໃນທາງເບື້ອງເຂົ້ານີ້ລະ. ອໍ ນີ້ກໍຈະເປັນຮ້ານ ປະເພດໝາກໄມ້ດອງ ກໍປັ່ນເຊັ່ນກັນ ເປັນຮ້ານປັ່ນ ເພິ່ນບອກ. ສ່ວນຫຼາຍກໍຈະມີໄວລຸ້ນນະ ມາຍ່າງແລ້ວມາອອກກຳລັງກາຍ. ຕອນນີ້ກຳລັງມາ ກໍມີຜູ້ຄົນກຳລັງມາຢູ່. ກໍຖືວ່າໄດ້ກຳລັງມາສັ່ງອາຫານ ນີ້ເຮັດເປັນຍຳຕາມໃຈເພິ່ນວ່າ. ອໍ ຕອນນີ້ກໍໄດ້ເດີນທາງມາຮອດຈຸດທີ່ວ່າຈະເກືອບຄົບໃນຂອບເຂດຕະຫຼາດກາງຄືນບຶງທາດຫຼວງ. ກໍມາສັງເກດແລ້ວມີຫຼາຍຮ້ານປິດ ໃນ2 ເດືອນຜ່ານມາເພິ່ນເປີດໃໝ່ໆ ເຂົາເຈົ້າກໍໄດ້ມາ ຖືວ່າມີຫຼາຍຮ້ານຢູ່ ແຕ່ວ່າມາຊຸດນີ້ກໍເຫັນວ່າປິດ ຫຼືວ່າບໍ່ມາບໍ່ ຫຼືວ່າແນວໃດ. ບັດນີ້ຈະເດີນທາງໄປທາງໜ້າອີກບັດ. ໂອ້ ໃນຈຸດບ່ອນນີ້ກໍຈະເປັນຮ້ານໂບນິຕ້າໜັງເຂັມ. ອໍ ຈະເປັນຮ້ານຂາຍໜັງເຂັມຈຸດນີ້ ປະເພດໜັງ ສາລະພັດໜັງ ໜັງເຂັມ. ນີ້ຮ້ານຂາຍໜັງ ໂບນິຕ້າໜັງເຂັມ ຢູ່ທີ່ຕະຫຼາດກາງຄືນບຶງທາດຫຼວງ ເອັຟຊີ ເພິ່ນກໍຖືວ່າມາຂາຍຢູ່ນີ້ ກໍໄດ້ມາຮັບຊົມຮັບຊື້ນຳເພິ່ນໄດ້ຢູ່ນີ້ ສາລະພັດໜັງຄົບພຽບ. ອໍ ນີ້ເພິ່ນຂາຍຢູ່ໃນນີ້. ນອກຈາກນັ້ນແລ້ວກໍຖືວ່າຢູ່ໃນນີ້ກໍຈະສະດວກສະບາຍແຫຼະ ເພາະມີຫ້ອງນ້ຳພຽບ ກໍທຸກໆຕະຫຼາດກໍແນ່ນອນແຫຼະ ມີຢູ່ແລ້ວປະເພດແນວນີ້. ເປັນການບໍລິການໃນຫ້ອງນ້ຳ ແລະ ບໍ່ໄດ້ໃຊ້ຟຣີເດີ ເອັຟຊີ ເດີ ເພາະວ່າມີການບໍລິການຢູ່ແລ້ວ ຖ້າເປັນຢູ່ໃນແນວນີ້. ໃນທີ່ສຸດກໍຂ້າພະເຈົ້າກໍໄດ້ຍ່າງເດີນທາງມາຮອດຈຸດທາງເບື້ອງອອກ. ໃນຈຸດທາງເບື້ອງຊ້າຍມືນີ້ກໍຈະເປັນຫ້ອງການບໍລິຫານການຕະຫຼາດ ຫຼືວ່າຫ້ອງການບໍລິຫານຕະຫຼາດນີ້ເອງ ທີ່ວ່າມີ ຫຍັງ ຢາກພົວພັນເພິ່ນກໍມາຮັບພົວພັນເພິ່ນຢູ່ນີ້ໄດ້ ບໍ່ວ່າຈະເປັນການເຊົ່າຮ້ານ ເຊົ່າຫ້ອງຕ່າງໆ ຢູ່ໃນທາງເບື້ອງນີ້ແຫຼະ ໃນທາງເບື້ອງທາງໜ້ານີ້ ເຫັນ ສັງເກດເບິ່ງ ຍັງມີຫຼາຍໆຫ້ອງທີ່ວ່າຍັງວ່າງ. ໄປ ເດີນທາງຕໍ່ໄປ ຄ່ອຍເບິ່ງຄ່ອຍຊົມ ຄ່ອຍເບິ່ງຄ່ອຍຊົມ. ບັດນີ້ຈະຍ່າງເດີນອອກໄປທາງເມືອງນານ ຈະໄດ້ເດີນທາງກັບບ້ານບັດນີ້ ຫຼືວ່າຕອນສວຍເພິ່ນເປີດບໍ່ ຫຼືວ່າແນວໃດ ເຮົາບໍ່ໄດ້ມາຕອນສວຍເດ້ ແຕ່ວ່າບັນຍາກາດຕອນກາງເວັນເປັນແນວໃດຫັ້ນນະ. ຈຸດນີ້ກໍໜ້າຈະບໍ່ມີຫ້າງຮ້ານໃດ ກໍຄືທີ່ເຫັນນີ້ແຫຼະ ສ່ວນຫຼາຍກໍມີແຕ່ມື້ຄືນ. ຢູ່ທາງເບື້ອງໜ້າເພິ່ນກໍຍັງມີຢູ່. ກໍຖືວ່າຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີ FC ເພື່ອຈະໄດ້ຮັບຂໍ້ມູນຂ່າວສານມາໃຫ້ໄດ້ຮັບຊົມໃນແຕ່ລະຂັ້ນຕອນນັ້ນເອງ. ກໍຖືວ່າຈຸດພິເສດ ຕະຫຼາດກໍກາງຄືນບຶງທາດຫຼວງ ເປັນອີກໜຶ່ງຈຸດທີ່ວ່າເປັນບ່ອນຮອງຮັບຜູ້ຄົນທີ່ວ່າມາແລ່ນ ມາຫຼິ້ນ ມາອອກກຳລັງກາຍໃນຍາມຫົວແລງ ໂດຍສະເພາະຜູ້ມາອອກກຳລັງກາຍຫັ້ນແຫຼະ ພາຍຫຼັງແລ່ນອ້ອມ ແລ້ວກໍມານັ່ງກິນນັ່ງຢູ່ໃນນີ້ ແລ້ວກໍໄດ້ເດີນທາງກັບບ້ານເທົ່ານັ້ນເອງ. ບັດນີ້ກໍຈະໄດ້ເດີນທາງອອກໄປທາງນີ້ກັບບ້ານ ກໍຖືວ່າເປັນອີກໜຶ່ງທີ່ໄດ້ມາອັບເດດຕະຫຼາດກາງຄືນບຶງທາດຫຼວງ. ໃນຈຸດນີ້ກໍເປັນອີກໜຶ່ງຈຸດ ເປັນແບບຮ້ານຄາເຟຂາຍ ເປັນຮ້ານຄາເຟຢູ່ໃນຈຸດທີ່ເພິ່ນຂາຍເປັນນ້ຳດື່ມ ເຄື່ອງດື່ມຕ່າງໆ ກໍຈະມາຢູ່ໃນຈຸດນີ້. ນອກຈາກນັ້ນແລ້ວກໍຈະເປັນການຊົມວິວບຶງທາດຫຼວງ ພູບຶງທາດຫຼວງຈະຢູ່ທາງເບື້ອງນີ້ ເປັນບຶງມືດພຸ້ນ ເປັນບຶງທາດຫຼວງຢູ່ພຸ້ນ. ໄປ ເດີນທາງຕໍ່ໄປບັດນີ້. ກະນັ້ນຄືອີກບັນຍາກາດທີ່ໄດ້ພາຜູ້ຊົມມາອັບເດດຕະຫຼາດກາງຄືນບຶງທາດຫຼວງທີ່ຢູ່ນະຄອນຫຼວງວຽງຈັນ. ກະຖືວ່າອີກໜຶ່ງຈຸດທີ່ວ່າໄດ້ຮັບຊົມຄົບທຸກຈຸດຈົບ. ນີ້ ບັດນີ້ຂ້າພະເຈົ້າໄດ້ຍ່າງກັບຄືນມາຮອດທາງເກົ່າ ເຫັນຄົນທີ່ກຳລັງແລ່ນອອກກຳລັງກາຍ ເປັນບາງຄົນກໍຍັງແລ່ນຢູ່ ແຕ່ວ່າຢູ່ໃນວົງວຽນຂອບໃນເຮົາແລ່ນອ້ອມຮອບໜຶ່ງນີ້ເກືອບ 2 ກິໂລແມັດປາຍ ໃນຈຸດນີ້.